ສາທຸ ອະນຸໂມທະນາບຸນນຳເດີ ແມ່ອອກເດີ. ແລ້ວກະຕໍ່ມາ ສັດທາມາລາຂອງຄອບຄົວແມ່ອອກ ອັນແມ່ອອກໃບບໍ ແມ່ອອກໃບບ້ານຊຽງດາ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 100,000 ກີບ ກໍຂໍສາທຸອະນຸໂມທະນາບຸນນຳແມ່ອອກເດີ ສາທຸ. ແລ້ວກະຕໍ່ມາ ສັດທາມາລາຂອງຄອບຄົວແມ່ກໍໄດ້ ຄອບຄົວຂອງແມ່ຈັນສີ ພູມມາວົງ ບ້ານດົງຄຳຊ້າງ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 300,000 ກີບ ກໍຂໍສາທຸອະນຸໂມທະນາບຸນນຳເດີແມ່ເດີ ບຸນຄ້ຳນຳສູ່ ຢູ່ດີມີແຮງ. ແລ້ວກະຕໍ່ມາ ສັດທາມາລາຂອງຄອບຄົວພໍ່ອອກ ອໍ ແມ່ອອກຂັນທອງ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 100,000 ກີບເນາະ ສາທຸ. ໂດຍ ບໍ່ສະບາຍກໍຂໍໃຫ້ຫາຍຊ່ວງໃຫ້ເຊົາເດີ. ມາອີກແລ້ວ ແກ້ວແກ່ສັດທາ ກໍຄືຄອບຄົວຂອງແມ່ດີ ທ້າວສຸບິນ ບ້ານຊຽງດາ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 400,000 ກີບເນາະ ແລ້ວກໍຂໍສາທຸອະນຸໂມທະນາບຸນນຳເດີແມ່ເດີ ສາທຸ. ແລ້ວກໍຕໍ່ມາ ສັດທາມາລາຄອບຄົວແມ່ຄຳປານ ບ້ານຊຽງດາຂອງເຮົາເນາະ ໂອ້ ມາແຕ່ບ້ານໂຊກ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 100,000 ກີບ ກໍຂໍສາທຸອະນຸໂມທະນາບຸນນຳເນາະແມ່ເດີ ສາທຸ. ຖ້າວ່າທ່ານໃດທີ່ວ່າໄດ້ເດີນທາງມາເນາະ ຢາກມາຮ່ວມໂມທະນາປັດຈຸປັດໄຈ ກໍຢາກເຊີນຈະເລີນພອນເນາະ ຂຶ້ນມາເທິງດ້ານສາລາຂອງເຮົາເນາະ ເພາະວ່າອີກບໍ່ດົນບໍ່ນານ ເຮົາກໍຊິໄດ້ເຂົ້າພິທີເນາະ. ມາອີກແລ້ວ ແກ້ວແກ່ນສັດທາ ແມ່ຫອມ ແມ່ຫອມບ້ານຊຽງດາ ເພິ່ນກໍມາສົ່ງຊອງເປັນຈຳນວນປັດໄຈ 20,000 ກີບເນາະ ແຕ່ກໍຂໍສາທຸອະນຸໂມທະນາບຸນນຳ. ແລ້ວກໍມາຕໍ່ຍອດອີກເປັນຈຳນວນປັດໄຈອີກ 100,000 ກີບເນາະ. ໂອກາດຂອງໃຜເນາະ. ສະນັ້ນແລ້ວ ທ່ານໃດທີ່ວ່າເດີນທາງມາເນາະ ຮ່ວມ ສະບາຍດີແມ່ອອກ ປັດໄຈກໍຢາກເຊີນຈະເລີນພອນຂຶ້ນມາທາງດ້ານສາລາເດີ. ນີ້ຜູ້ອຸປະຖຳເຮົາເດີ ແກ້ວແກ່ນສັດທາ ຢາກກິນນ້ຳກິນຫຍັງນີ້ ກິນເບຍນີ້ຕ້ອງມາເອົານຳເພິ່ນ ຢູ່ເມືອງນ້ອຍຊຽງດາເຮົາລະ. ຕັກບາດແລ້ວບໍ່? ຕັກບາດແລ້ວບໍ່? ຊຽງດາ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 200,000 ກີບເນາະ. ແລ້ວກໍຂໍສາທຸອະນຸໂມທະນາ ບຸນນຳເດີ ສາທຸ. ແລ້ວກໍຕໍ່ມາ ສັດທາມາລາຂອງຄອບຄົວພໍ່ອອກຄຳສັງ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ ຮອບ 13 ບ້ານຊຽງດາຂອງເຮົາ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 50,000 ກີບ. ແລ້ວກໍຕໍ່ມາ ສັດທາມາລາຂອງຄອບຄົວແມ່ອອກແສງ ຕອນນີ້ ແມ່ອອກແສງ ບ້ານຊຽງດາ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 50,000 ກີບ. ກໍຂໍສາທຸອະນຸໂມທະນາບຸນນຳເນາະ. ຖືວ່າເຂົ້າມາເອົາຕົນຍາດໂຍມເຮົາ ກໍຖືວ່າມາຈາກໃກ້ຊິດໃກ້ຄຽງ ໂນນໄຫວ ເມືອງນ້ອຍ ຫຼວງຄຳສັງ ເພິ່ນກໍມາຮ່ວມ ແລ້ວກໍມາແຕ່ບ້ານອື່ນໆກໍດີເນາະ ກໍຂໍສາທຸອະນຸໂມທະນາບຸນນຳ. ແມ່ອອກວົງພະຈັນເນາະ ແມ່ຫອມວົງພະຈັນ ບ້ານຊຽງດາຂອງເຮົາເນາະ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 10,000 ກີບ. ຂໍສາທຸອະນຸໂມທະນາບຸນນຳເດີ ສາທຸ. ມາອີກແລ້ວ ແກ້ວແກ່ນສັດທາ ກໍຄືພະອາຈານໃຫຍ່ ເຈົ້າອະທິການວັດເນາະ ພະອາຈານຈ້ອງ ສິດທິປັນໂຍ ເຈົ້າອະທິການວັດ ວັດສີຖານໃຕ້ ເພິ່ນກໍມາຮ່ວມຕໍ່ຍອດ ພ້ອມດ້ວຍສົ່ງຊອງເປັນຈຳນວນປັດໄຈ ຮ່ວມໃນງານບຸນຜ້າປ່າສາມັກຄີອີກ ຈຳນວນປັດໄຈ 1 ລ້ານກີບ ກໍຂໍສາທຸອະນຸໂມທະນາບຸນນຳ. ຖາມອາຈານຊິສຳພາດ ແລ້ວກໍໄດ້ຊິຕັກບາດ ຂໍມືໜ້ອຍດຽວໄດ້ບໍ່? ໂອເຄຢູ່ບໍ່? ປອນ ຈັບລອງ ໂອ້ ເອີ ກໍພໍດີເນາະ. ຕອນນີ້ເພິ່ນຊິເປັນ ຂໍນິມົນຈົວ ຕອນເພິ່ນໃສ່ບາດນະ ຖ່າຍເອົາແດ່ ຕາມໃຈໂລດເດີ ຕາມ ຈົວຊິໄປສຳພາດໃຜ ຫຼືຖາມແມ່ອອກໃດ ເພາະວ່າຄັນຊິຖ່າຍແບບນີ້ເຮົາ ແມ່ນບໍ່? ແລ້ວຊິມີເວລາແລ່ນ ຕາມໃຈ. ໄລຟ໌ສົດບໍ່ນີ້? ອັດວິດີໂອ ບໍ່ສົດ ແຕ່ວ່າລົງອິນເຕີເນັດ ຫຼັງຈາກເຮົາລະ ມື້ວານນີ້ໄດ້ຕັ້ງເປັນ 2 ຊົ່ວໂມງນະ. ຂໍໄວ້ນຳເດີ ຕົວນີ້ເຮົາບັງຄັບໄດ້ ຖ້າມັນຕັ້ງ ເຮົາບີບນີ້ຄືມັນຊິກັບຄືນມາ. ຕົວນີ້ແມ່ນອັດເລີຍແມ່ນບໍ່? ອັນນີ້ອັດ ແບບວ່າເປີດປິດ ເປີດປິດແບບນັ້ນນະ. ອັນນີ້ກໍໄວ້ນີ້ຊະ ເຮົາບໍ່ຂໍໄປຊິເລື່ອນເນາະ ຂໍໄດ້ເດີ ແລ້ວຕາມຈົວໄດ້ສະດວກ ເຮົາໄປສຳພາດກໍໄດ້ ບໍ່ຈຳເປັນ ເປັນປາຍແບບ ອັນນີ້ໄມໂຄຣໂຟນເຮັດໃຫ້ ເວົ້າໄດ້ບໍ່? ເວົ້າໄດ້ ແຕ່ຈົວຊິພາດໄປກະຕາມໃຈເລີຍ. ອັນນີ້ຄັນຍາມເຮົາສຳພາດ ພໍ່ອອກແມ່ອອກ ເຮົາກະເອົານີ້ໃສ່ເພິ່ນ ເຂົາຈັ່ງໄດ້ຍິນສຽງດີ. ຂອບໃຈເດີຈົວ. ແຫ່ງຄວາມສະໝັກສາມັກຄີ ສ້າງບຸນຫຼວງກຸສົນໃຫຍ່ຂຶ້ນມາເນາະ. ມາອີກແລ້ວ ເພື່ອເປັນສັດທາຄອບຄົວຂອງແມ່ຫົງ ແມ່ຫົງ ບ້ານຊຽງດາຂອງເຮົາ ເພື່ອເພິ່ນຈະມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 100,000 ກີບ ກໍຂໍສາທຸອະນຸໂມທະນາບຸນນຳເດີ ສາທຸ. ມາອີກແລ້ວ ແກ້ວແຫວນສັດທາ ນຳກະຄືຄອບຄົວພໍ່ສົມນຶກ ແມ່ຄຳກຽດ ໂພທິລາດ ເມືອງແດງ ຕອນນີ້ກໍເພິ່ນກໍມາຮ່ວມໂມທະນາ ໃນບຸນງານບຸນຜ້າປ່າສາມັກຄີ ທີ່ວັດສີສະຫວາດ ຊຽງດາຂອງເຮົາ ເປັນຈຳນວນປັດໄຈ 1 ລ້ານກີບ ກໍຂໍສາທຸອະນຸໂມທະນາບຸນນຳກັນເດີ ສາທຸ ໃຫ້ຢູ່ດີມີແຮງ ສຸກກາຍສະບາຍໃຈເດີ ສາທຸ. ເອົາ ໃນຕອນນີ້ກໍພວກເຮົາໄດ້ມີການໃສ່ບາດເນາະ. ໃນຕອນນີ້ກະເປັນເວລາ 7 ໂມງປາຍໆ ພວກເຮົາກະໄດ້ມີການຕັກບາດ. ແມ່ຂຽວ ແມ່ຂຽວຂອງເຮົາອີກເປັນຈຳນວນປັດໄຈ 100,000 ກີບ ກໍຂໍສາທຸອະນຸໂມທະນາບຸນນຳແດ່ເດີ ສາທຸ. ເອົາ ມາອີກແລ້ວ ແກ້ວແກ່ນສັດທາ ຄອບຄົວຂອງແມ່ອອກ ຈັນທອນ ສຸຂະວິໄລ ດິນວັດດົງຄຳສ້າງຂອງເຮົາ ເພິ່ນກໍມາຮ່ວມໃນງານບຸນຜ້າປ່າສາມັກຄີຂອງເຮົາອີກເປັນຈຳນວນປັດໄຈ 100,000 ກີບ ກໍຂໍສາທຸອະນຸໂມທະນາບຸນນຳແມ່ເດີ ສາທຸ. ເອົາ ມາອີກແລ້ວ ແກ້ວແກ່ນສັດທາ ຄອບຄົວຂອງແມ່ອອກ ແມ່ອອກ ມະນີວັນ ພ້ອມດ້ວຍຄອບຄົວ ເພິ່ນກໍໄດ້ມາແຕ່ຄົນຜູ້ດຽວ ໂອ້ ຫຼານນ້ອຍຂອງເຮົາເນາະ ມາຮ່ວມໂມທະນາປັດໄຈ 100,000 ກີບ ກໍຂໍສາທຸອະນຸໂມທະນາເດີ ຫຼານນ້ອຍເດີ ໃຫຍ່ສູງ ຮຽນເກັ່ງເສັງໄດ້ເດີ ສາທຸ. ແມ່ອອກຫຍັງເກາະ ແມ່ອອກ ວົງພະຈັນ ມາຈາກສົມຫວັງບໍ ມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 100,000 ກີບ ແລະກະຕໍ່ມາ ພໍ່ອອກ ພອນ ວິໄລສັກ ບ້ານສົມຫວັງ ຫຼັກ 8 ຂອງເຮົາເນາະ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 100,000 ກີບ ຂໍສາທຸອະນຸໂມທະນາບຸນນຳເດີ ສາທຸ. ແລ້ວກໍມາອີກແລ້ວ ແກ້ວແກ່ນສັດທາ ຄອບຄົວຂອງທ່ານ ວຽງສະຫວັນ ແລະ ນາງມະນີວອນ ເມືອງວາທາ ບ້ານວາທາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພິ່ນ ກໍມາຮ່ວມຕໍ່ຍອດໂມທະນາປັດຈຸປັດໄຈອີກ 100,000 ກີບເນາະ. ກໍຂໍສາທຸອະນຸໂມທະນາບຸນນຳພໍ່ເດີ. ສາທຸ. ກໍຖືວ່າອອກຕົນຍາດໂຍມຢູ່ທາງດ້ານລຸ່ມເນາະ ທີ່ວ່າຢາກຮ່ວມໂມທະນາ ກໍຢາກເຊີນຈະເລີນພອນເນາະ ຂຶ້ນມາດ້ານເທິງສາລາໄປເດີ. ມາອີກແລ້ວ ແກ້ວແກ່ນສັດທາ ກໍຄືຄອບຄົວຂອງແມ່ອອກບຸນ ບ້ານຊຽງດາຂອງເຮົາ ເພິ່ນກໍມາຮ່ວມຕໍ່ຍອດໂມທະນາປັດຈຸປັດໄຈໃນງານບຸນຜ້າປ່າສາມັກຄີອີກ ເປັນຈຳນວນປັດໄຈ 200,000 ກີບເນາະ. ກໍຂໍສາທຸອະນຸໂມທະນາບຸນນຳແມ່ອອກເດີ. ສາ ທຸ ຢູ່ທີ່ວັດສີສະຫວາດ ບ້ານຊຽງດາ ເມືອງໄຊເສດຖາ ເນາະ. ກໍຖືວ່າຕອນນີ້ອອກຕົນຍາດໂຍມເຮົາກໍຖືວ່າເດີນທາງມາເນາະ ເພາະວ່າມື້ນີ້ກໍຖືວ່າເປັນມື້ສຳຄັນທາງພະພຸດທະສາສະໜາ ວັນສິນເນາະ ສິນດັບ 14 ຄ່ຳ ແລ້ວກໍເປັນບຸນໃຫຍ່ຜ້າປ່າສາມັກຄີເນາະ ວັດຊຽງດາຂອງເຮົາເນາະ. ຄືນັ້ນແລ້ວ ອອກຕົນຍາດໂຍມຫຼາຍໆບ້ານຫຼາຍເມືອງເນາະ ກຳລັງເດີນທາງມາເນາະ. ກໍນີ້ກໍຖືວ່າວັນອາທິດເບິດມື້ເນາະ ຖ້າບໍ່ຂ້ອງບໍ່ຄາກໍຮ່ວມຄວາມສະໝັກສາມັກຄີ ຮັບປະທານອາຫານນຳກັນ ຈັ່ງຄ່ອຍກັບເດີ. ມາອີກແລ້ວ ແກ້ວແກ່ນສັດທາ ກໍຄືຄອບຄົວຂອງແມ່ອອກນ້ຳຝົນ ບ້ານຊຽງດາຂອງເຮົາ ມາຮ່ວມຕໍ່ຍອດໂມທະນາປັດໄຈອີກ 100,000 ກີບ. ກໍຂໍສາທຸອະນຸໂມທະນາບຸນນຳ. ແລ້ວກໍຕໍ່ມາສັດທາມາລາຂອງແມ່ອອກຈັນໄຊ ບ້ານຊຽງດາຂອງເຮົາ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 100,000 ກີບ ກໍຂໍສາທຸອະນຸໂມທະນາບຸນນຳ. ແລ້ວກໍຕໍ່ມາສັດທາມາລາຂອງຄອບຄົວ ເຈົ້ານ້ອຍ ເຈົ້ານ້ອຍ ຂໍສຳພາດແດ່ເຈົ້ານ້ອຍ. ແມ່ອອກນ້ອຍ ບ້ານຊຽງດາ ເພິ່ນກໍມາຮ່ວມຕໍ່ຍອດອີກເປັນຈຳນວນປັດໄຈ 200,000 ກີບ. ສາທຸ. ເຈົ້າອ້ວນ ສຳພາດໄດ້ບໍ່ເຈົ້າອ້ວນ? ອໍ ບໍ່ໄດ້ແລ້ວ. ກໍຖືວ່າເປັນຫຍັງເຈົ້າພາບ ເປັນຈັ່ງໃດ ກິນນ້ຳສົ້ມນ້ຳຫວານ ພະສົງສາມະເນນຂອງເຮົາ ກຸມານດຳບັດນີ້ ຈະເດີນນິມົນ ໄປນິມົນພະອາຈານເພິ່ນຢູ່ທາງກຸຕິໃໝ່ເນາະ ນິມົນ. ມາອີກແລ້ວ ແກ້ວແກ່ນສັດທາ ກໍຄືຄອບຄົວ ຫຼືວ່າຄລີນິກແມ່ນພໍ່ແຂກຄົບວົງຈອນເນາະ. ນ້າສາວ ອັນນ່າ ລຽບຮ້ອຍແລ້ວເດີ ອັນນີ້ໝູ່ພີ່ນ້ອງເຈົ້າ ສາທຸ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຫຼືອ 8 ບາດ ເງິນທອງກໍໝົດລະ. ອັນນີ້ກໍພີ່ນ້ອງປ້ອງປາຍເນາະ ແມ່ວອນເນາະ ເພິ່ນກໍມາຮ່ວມຕໍ່ຍອດໂມທະນາໃນງານບຸນຜ້າປ່າສາມັກຄີຂອງເຮົາອີກເປັນຈຳນວນປັດໄຈ 300,000 ກີບເນາະ. ກໍຂໍສາທຸອະນຸໂມທະນາບຸນນຳເນາະ. ມາອີກແລ້ວ ແກ້ວແກ່ນສັດທາ ກໍຄືຄອບຄົວເຈົ້າພາບເຈົ້າສັດທາ ສັດທາພົງທານນ້ຳເນາະ. ຜູ້ສາວໄທບ້ານບໍ ມີວາດີ ເພິ່ນວາດີເດ້ເນາະ ຜູ້ສາວໄທບ້ານ ເພິ່ນກໍມາຮ່ວມເປັນໂຮງທານ ລຽບຮ້ອຍ ຂອບໃຈຫຼາຍ ປັດໄຈອີກ ອາຈານກໍລົງຢູທູບຄືກັນບໍ່? ອາຈານລົງຢູທູບຄືກັນບໍ່? ລົງເຟສ ຊື່ເຟສອາຈານຊື່ຫຍັງເນາະ? ວັດສະຫວັດຊຽງດາ ສີສະຫວັດຊຽງດາ. ອໍ ໂອ້ ເປັນຜູ້ເບິ່ງແຍງບໍ່? ແມ່ນ ເປັນວັດນີ້ແຫຼະ. ມື້ເຊົ້ານີ້ຂ້ານ້ອຍສົ່ງວິດີໂອປະມານສີ່ອັນ ທີ່ວ່າເຮົາໄປເດີນ ຢູ່ຈົນຮອດ 3 ໂມງເຄິ່ງ ໄດ້ຫຼາຍເກືອບ 2 ຊົ່ວໂມງ ແບ່ງເປັນສີ່ອັນ. ຂອບໃຈເດີ. ອາຈານເພິ່ນກໍເປັນຄົນໜຶ່ງຖ່າຍລົງຢູທູບວິດີໂອເນາະ. ມາອີກແລ້ວ ແກ້ວແກ່ນສັດທາ ມາຮ່ວມຖວາຍນ້ຳອີກເນາະ ເປັນຈຳນວນປັດໄຈ ເປັນຈຳນວນສອງແພັກເນາະ. ອ້າວ ສະບາຍດີ ຕັກບາດແລ້ວລະບໍ່? ຂ້ອຍກໍເລີຍຕັກໃຫ້ແມ່ປ້າແລ້ວເມື່ອກີ້ນີ້ ຊິໄປຢາດນ້ຳກັນບັດນີ້. ໂມທະນາບຸນນຳເດີແມ່ເດີ. ສາທຸ. ແລ້ວກໍຕໍ່ມາສັດທາມາລາຂອງພໍ່ອອກ ອອກພິມເນາະ ພໍ່ອອກພິມ ບ້ານຊຽງດາ ເພິ່ນກໍມາຮ່ວມຕໍ່ຍອດອີກ ເປັນຈຳນວນປັດໄຈ 100,000 ກີບ ກໍຂໍສາທຸອະນຸໂມທະນາບຸນນຳ ສາທຸ ແລ້ວກໍມາອີກແລ້ວ ຫຼານນ້ອຍ ຄອບຄົວຂອງພໍ່ອອກແປັບ ບ້ານຊຽງດາ ເພິ່ນກໍມາຮ່ວມຕໍ່ຍອດອີກ ເປັນຈຳນວນປັດໄຈ 50,000 ກີບເນາະ ແລ້ວກໍຂໍສາທຸອະນຸໂມທະນາບຸນນຳເນາະ ຄະນະເຈົ້າພາບເຈົ້າສັດທາໝູ່ສູ່ຄົນສູ່ທ່ານເນາະ ມາຮ່ວມນຳກັນໃນງານບຸນໃຫຍ່ຜ້າປ່າສາມັກຄີຂອງເຮົາ ມາອີກແລ້ວ ແກ້ວແກ່ນສັດທາ ຄອບຄົວຂອງພໍ່ອອກອຸ່ນຫຼ້າ ມາຮ່ວມໂມທະນາປັດໄຈອີກ 200,000 ກີບເນາະ ແລ້ວກໍຂໍສາທຸອະນຸໂມທະນາບຸນນຳອອກເດີ ສາທຸ ມາອີກແລ້ວ ແກ້ວແກ່ນສັດທາ ຄອບຄົວຂອງພໍ່ອອກສີຍາເນາະ ບ້ານຊຽງດາຂອງເຮົາ ເພິ່ນກໍມາຮ່ວມຕໍ່ຍອດອີກ ເປັນຈຳນວນປັດໄຈ 100,000 ກີບເນາະ ກໍຖືວ່າຕອນນີ້ທາງພະເດດພະຄຸນພະອາຈານໃຫຍ່ ເພິ່ນກໍມາຮ່ວມມາຮອດແລ້ວເນາະ ເຮົາຊິໄດ້ຢຸດເນາະ ຖືວ່າຊົ່ວຄາວເນາະ ຊິໄດ້ມອບພິທີໃຫ້ທາງປະຕູໃຫຍ່ເນາະ ນຳພາອອກຕົນຍາດໂຍມເຂົ້າສູ່ພິທີໄຫວ້ພະຮັບສິນ ຖວາຍເຄື່ອງໄທຍະທານຕ່າງໆເນາະ. ນຳປະສົບປະທານຄະນະກຳມະການປົກຄອງເມືອງໄຊເສດຖາ ຂຶ້ນໄຕ້ທຽນບູຊາພະລັດຕະນະໄຕ ຂໍຈະເລີນພອນ. ສະບາຍດີ ສະບາຍດີ ສະບາຍດີພໍ່ໃຫຍ່ບ້ານ ວັນນີ້ມາບຸນແຕ່ເຊົ້າເນາະ ຕັກບາດແລ້ວແລ້ວກໍ ຍັງ ໂອ້ ກຳລັງຊິເລີ່ມ ເພາະວ່າຖ້າ ເຈົ້າ ອໍ ຄ່ອຍແລ້ວລະເດີ ສຳລັບນ້າສາວຂັນທອງ ຂັນຫອມ ຢູ່ແລ້ວ ມາຮ່ວມງານກັນເນາະ ພໍ່ໃຫຍ່ບ້ານຊື່ຫຍັງເກາະ? ຊື່ຄຳພຸຍ ບົວສາລີ ເນາະ ກໍເປັນຜູ້ໃຫຍ່ບ້ານຂອງເມືອງຊຽງດາ ຜູ້ຊ່ວຍ ຜູ້ຊ່ວຍບ້ານ ໂອ້ ເປັນຜູ້ຊ່ວຍບໍ? ອັນນະ ຜູ້ເປັນ ເປັນຮອງເລຂາ ຮອງເລຂາ ເປັນຜູ້ຍິງບໍ? ຜູ້ເປັນເລື່ອງ ຂ້ອຍກໍເວົ້ານຳລາວ ແຕ່ລືມຊື່ລາວ ນາງເດືອນ ດວງມະນີ ຢູ່ໃກ້ບ້ານຂ້ອຍແຫຼະເນາະ ຢູ່ໃກ້ໆບ້ານນ້າສາວ ແມ່ນ ເອົາ ຍິນດີເດີ ເຈົ້າ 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 ກໍມາເຮັດບຸນເຮັດນຳກັນເນາະ ເຈົ້າ ເພິ່ນກໍເປັນຜູ້ຮອງນາຍບ້ານຊຽງດາ ຮອງເລຂາ ດີໃຈນຳ ເປັນເລຂາ ຮອງເລຂາ ພາສາອັງກິດແມ່ນ Vice President ເນາະ ແລ້ວຜູ້ເປັນຫັ້ນ ຊື່ເພິ່ນຫຍັງເກາະ? ນາງເດືອນ ດວງມະນີ ເພິ່ນເປັນ President ຕໍ່ໄປ ເປັນ VP Vice President ໂອເຄ ຂອບໃຈເດີ ເຈົ້າ ເຈົ້າ ອ້າວ ສະບາຍດີ ຈັ່ງໃດ ອັນນີ້ເປັນແມ່ຫຼານສາວນ້ອງເອີ້ນບໍ? ແມ່ນແລ້ວ ເພາະວ່າຂ້ອຍຟັງພາສາລາວ ບາງເທື່ອຟັງບໍ່ອອກນະ ເພິ່ນວ່າເອີ້ນ ເອີ້ນ ເອີ້ນ ເອີ້ນແບບໃດ? ດີເນາະ ເອີ້ນ ມື້ນີ້ບໍ່ໄດ້ຂາຍໝາກບົວ ມື້ນີ້ຂາຍຂະໜົມ ອໍ ແມ່ນບໍ່? ເຂົ້າຕົ້ມບໍ່? ເຂົ້າຕົ້ມຂະໜົມບໍ່? ຂະໜົມໜ້ານວນ ເຂົ້າສັງຂະຫຍາ ເຂົ້າສັງຂະຫຍາ ໂອເຄ ຂາຍຫຼາຍແນວເນາະ ແມ່ນແລ້ວ ແລ້ວກະສ່ວນຫຼາຍເຈົ້າມາຂາຍຊຸມື້ບໍ່? ມາຂາຍຊຸມື້ບໍ່? ແມ່ນແລ້ວ ມາຂາຍຊຸມື້ ໂອເຄ ແລ້ວສ່ວນຫຼາຍເຫັນເຈີແຕ່ເພິ່ນຊັ້ນດອກ ໃຫ້ນ້ອງນັ່ງຂາຍ ແມ່ໄປເລາະຂາຍ ອໍ ໂອເຄ ແມ່ໃສ່ລົດຈັກ ໃສ່ກະຕ່າແບບນັ້ນໄປເລາະ ເຈົ້າໃສ່ລົດໄປບໍ່? ເຈົ້າ ກໍດີຢ່າງໜຶ່ງເນາະ ອັນທ່ານແມ່ໄດ້ຊື່ຫຍັງບໍ່? ຂໍຊື່ແດ່ ຊື່ນາງມຸດ ນາງມຸດ ເຈົ້າ ອັນນີ້ຫຼານເອີ້ນເນາະ ນ້າເບົາເອົາວິດີໂອເຈົ້າອອກເລີຍ ເຈົ້າຮູ້ຈັກໄປເບິ່ງບໍ່? ເຈົ້າຮູ້ໄປເບິ່ງເຟສບຸກບໍ່? ທາງ ໄປຕໍ່ທາງວັດຢູ່ ແຕ່ວ່າອອກທາງລາວແຄນາດາ ທົ່ວໂລກແລ້ວ ໃຜເຫັນ ຖ້າວ່າມັນໃຜເອັນດູກະບາງເທື່ອເນາະ ຄັນຂ້ອຍຢູ່ ເປັນກຳມາທິການສົງຢູ່ແຂວງຜົ້ງສາລີ ເຂົາເຈົ້າມີແບບ ເວົ້າຄືພວກໄທອີ່ຫຍັງເຮັດ ໄດ້ເຮັດນຳພາ ອາດຊິມີເນາະ ແມ່ນໆ ຖ້າມີຜູ້ໃດມາອຸປະຖຳສົ່ງນ້ອງຮຽນໜັງສືກໍຝາກໄວ້ເດີ ພ້ອມດ້ວຍ ນີ້ນ້ອງເອີ້ນນະ ເຈົ້າ ນ້ອງເອີ້ນເຂົ້າຮຽນຢູ່ ປ.4 ກຳລັງຊິຂຶ້ນ ປ.5 ປີໜ້າ ອໍ ປີໜ້າ ປ.5 ເນາະ ເຈົ້າ ແລ້ວອັນນ່າ ລູກຫຼານນີ້ມີຈັກຄົນເນາະ? ຂໍໂທດ ເພິ່ນມີ ມີລູກສາມຄົນ ລູກສາມຄົນ ແມ່ນ ຜູ້ນີ້ເປັນຜູ້ນ້ອຍ ໂອ້ ຜູ້ນີ້ຫຼ້າສຸດເປັນລູກຫຼ້າ ເຈົ້າ ໂອ້ ມີຄົນຮູ້ຜູ້ດີເນາະ ມາຂາຍຂອງຊ່ອຍແມ່ ບໍ່ເປັນໄປຫຼິ້ນນຳໝູ່ ວ່າເອົາເວລາມາຊ່ອຍແມ່ ຊ່ອຍຫຍັງ ດີໃຈຫຼາຍ ມື້ນີ້ກໍບໍ່ໄດ້ມີເງິນກັບພວກໃຫ້ບາດ ມື້ໜ້າ ມື້ໃນເດີ ເຈົ້າ ຜ່ານມັນ ເພາະວ່າເງິນຂ້ອຍມັນຄ້າງ ເປັນຫຍັງ ແລ້ວ ຈັ່ງໃດກໍເຫັນເພິ່ນ ເມຕັງຈະເມຕາມະທັນຕາ ນ້ອງເອີ້ນ ສະບາຍດີເດີ ປະລິດຕັງ ວະນັນ ຫຼານ ມື້ໜ້າເຈີກັນໃໝ່ ຂໍໃຫ້ມັນໝານເນາະ ຂາຍຂະໜົມໝົດໄວໆເດີ ໂອ້ ລືມຖາມ ມັດເທົ່າໃດກໍເມື່ອກີ້ນີ້ ເອົາ ດູມັດເທົ່າໃດນ້ອງເອີ້ນ 11 5000 ແມ່ນບໍ່? 11 50000 ແລະ ອັນລະ 5000 ເນາະ ເປັນຂະໜົມບໍ ຄືເປັນແມ່ນຫຍັງ? ໂອ້ ຂະໜົມສັງຂະ ເປັນຕາແຊບເນາະ ແລ້ວຫໍ່ຂຽວໆນີ້ ສົ້ມໝູບໍ ຫຼືເປັນຫຍັງ? ຂະໜົມຄືກັນ ແມ່ເພິ່ນກໍຊິໄດ້ໄປຂາຍເຄື່ອງຕໍ່ ນ້ອງເອີ້ນເພິ່ນກໍຊິໄດ້ເບິ່ງຮ້ານເພິ່ນເອງແຫຼະ ຮູ້ຈັກເຮັດແລ້ວເດ້ເນາະ ນ້ອງເອີ້ນເຮັດດີໆເດີ ຂາຍໝົດ ໂອເຄ ມື້ໜ້ານ້າບ່າວມາຫາໃໝ່ ໂອເຄ ໂຊກດີເດີ ບາຍບາຍ. ອັນນີ້ກໍແມ່ນນ້ອງເອີ້ນເຮົາຂາຍຂອງເດ້ ດີຫຼາຍ ຄຸນຂ້າທັງຫຼາຍ ຂອງເຕີນເທວະບຸດເທວະດາ ອົງອາຈານໃນວັດວາສາສະໜາ ວັດທີ່ສະຫວາດບ້ານຈຽງດາ ທີ່ມີເປັນເຖົ້າ ແລະ ເທວະດາເຈົ້າທັງຫຼາຍ ອັນໃຫຍ່ຍັງຢູ່ທຸກຜູ້ໄວ້ໄປປະນອມ ພວກແນວມາປາທຸກປະເທດຕາ ເບົາທຸກແຖວດາວ ສຽງດັງທຸກຕານ້ຳ ແລະ ບາງປາ ຂໍອັນເຊີນເທວະບຸດເທວະດາ ພະຍາອິນພະຍາພົມ ຈົ່ງສະເດັດເຂົ້າມາໄຫວ້ພະນັບນັບກິນ ນຳພວກຂ້ານ້ອຍໃນງານ ຖວາຍພະໄຕປິດົກ ຖວາຍກອງອັດຖະເປັນກອງບຸນໃຫຍ່ ນຳພວກຂ້ານ້ອຍໝົດທົ່ວທົ່ວແດ່ກໍຂ້າເທີນ ສາທຸ ທີ່ພ້ອມເດີ ສາມບາດ ສະບາຍດີ ໂດຍ ມື້ວ່າ ເມື່ອຈັກໂມງວານີ້ຕອນແລງ? ໂອ້ ຂໍໂທດຫຼາຍໆ ພໍດີປະມານເພິ່ນເຂົ້າພິທີ ແລ້ວກະເມື່ອຄືຊິແມ່ນປະມານເທົ່າໃດ 6 ໂມງ ເກືອບ 7 ໂມງບໍ? ເດີ ອ້າຍເດີ ເມື່ອຈັກໂມງມື້ວານນີ້? ກະຈົນຄ່ຳມືດ ຄ່ຳເກືອບຈົບພຸ້ນແຫຼະເນາະ ແມ່ນ ວິດີໂອຂ້ອຍລົງໄດ້ປະມານສີ່ວິດີໂອ ຍັງອີກສອງອັນ ເພາະແບ່ງ 20 ນາທີ ໄດ້ຫຼາຍເຕີບ ເອົາ ຈັກໜ້ອຍແລ້ວຖ່າຍຕໍ່ແລ້ວຊິໄປກິນເຂົ້າ ຂອບໃຈ. ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພຸດທັງ ສະຣະນັງ ຄັດສາມິ ທຳມັງ ສະຣະນັງ ຄັດສາມິ ສັງຄັງ ສະຣະນັງ ຄັດສາມິ ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ ທຸຕິຍຳປິ ສັງຄັງ ສະຣະ Buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Ukāsa vandāmi bhante cetiyaṃ sabbaṃ sabbaṭṭhāne supatiṭṭhitaṃ sārīrikadhātu mahābodhiṃ buddharūpaṃ sakalaṃ sadā kāyasā vacasā manasā ceva vandāmete tathāgate sayane āsane ṭhāne gamane cāpi sabbadā. Ukāsa vandāmi bhante sabbaṃ aparādhaṃ khamatha me bhante mayā kataṃ puññaṃ sāminā anumoditabbaṃ sāminā kataṃ puññaṃ mayhaṃ dātabbaṃ. Sādhu, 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 anumodāmi. ລາຕະນາສິນຫ້າພ້ອມໆກັນເດີ ເບິດທຸກຄົນເດີ. Sādhu ukāsa mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. Dutiyampi mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. ກໍມາເຈີໝໍ້ເຝີອີກເທື່ອໜຶ່ງ. Tatiyampi mayaṃ bhante visuṃ visuṃ ກອງຫຼັງເຮົາກະ ໂອ້ ເພິ່ນກຳລັງຈັດຊີ້ນໃສ່ເນາະ. Tisaraṇena saha pañca sīlāni yācāma. ຊີ້ນສັບ ບັກເຜັດ ບັກເຂືອ ອະນັງ ພໍອອກ ບໍ່ອອກ. ອັນນີ້ມັນກອງຫຼັງເຮົາເດີ. ສະບາຍດີ. ສະບາຍດີ. ຂາຍຕຳບັກຫຸ່ງເດີ. ໂອ້ ຂາຍບໍ່? ມາເໝົາ ເໝົາເດີ ເໝົາກັນມາ. ເຈົ້າ. ອັນນີ້ກະຝ່າຍການກິນເຮົາເນາະ. ເຈົ້າ ຕຳບັກຫຸ່ງ ອູ້ ຕຳບັກຫຸ່ງແຊບໆເດ້ອ້າຍ. ແມ່ນບໍ່? Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Saraṇaṃ gacchāmi. Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. ສັງຄັງ ສະລະນັງ ຄັດສາມິ. ສາທຸ ຄັດສາມະ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ການທ່ອງທ່ຽວ. ຕັກບາດແລ້ວລະບໍ່? ຊິກັບລະບໍ່? ໂອເຄ. ເຮົາກໍຈະຍ່າງໄປເບິ່ງທາງຫຼັງເນາະວ່າ ໂອ້ ເມືອງຫ້ວຍຜາພັນເນາະ. ສຳລັບຄົນບໍ່ເຫັນ ບໍ່ເຄີຍມາເບິ່ງວັດຊຽງດາ ເຮົາຊິໄປຖ່າຍອ້ອມໆໃຫ້ທ່ານເບິ່ງເນາະ ວ່າມີຮູບປັ້ນແມ່ນຫຍັງແດ່ ຢູ່ວັດຊຽງດາເຮົາເນາະ ຢູ່ນະຄອນຫຼວງວຽງຈັນເນາະ ເຈົ້າ. ນີ້ກະມີໜຸ່ມນ້ອຍເຈົ້າຖິ່ນເຈົ້າຖານເດ້ນີ້. ແຕ່ກີ້ເຮົາຍັງນ້ອຍຍັງໜຸ່ມ ເຮົາກໍມາຫຼິ້ນແບບນີ້ແຫຼະ. ເຮົາຕາມທີມເດີນ້ອຍເຮົາໄປເບິ່ງພະນັ່ງ. ໂອ້ ເພິ່ນພາກິນຫຍັງ? ຮະ? ຄືມາໂຊກດີແທ້ ໄດ້ກິນໄອສະຄຣີມ. ຫື ແຊບບໍ່? ຊື່ເຈົ້າຊື່ຫຍັງ? ຊື່ດຳ. ຊື່ດຳ. ອໍ ກິນອາຄຣີມໄວ້ຫຍັງຫັ້ນນະ? ໂອ້ ຢາ. ມີຄົນຖາມເຂົາ. ສະບາຍດີ. ສະບາຍດີ. ຂໍຊື່ອີກເທື່ອໜຶ່ງ ເຈີກັນອີກແລ້ວ. ຊື່ຫຍັງ? ຊື່ລຸຍ. ທ້າວລຸຍ. ຕິມ. ທ້າວຕິມ. ປານິນ. ປານິນ. ອາທິດ. ອາທິດ. ເຈົ້າເດ? ດຳ. ດຳ ທ້າວດຳ. ໂອ້ ເຈີແກັງສະເຕີເກົ່າເຮົາຄືເກົ່າ. ເອົາ ສະບາຍດີເດີເຈົ້າ. ເອົາ ສະບາຍດີ. ຊື່ຫຍັງ? ຮະ ເພິ່ນອາຍ. ຊື່ຫຍັງນ້ອງ? ເອົາ ເຈົ້າກິນຫຍັງຫັ້ນ? ໄອສະຄຣີມ. ແຊບບໍ່? ອັນນີ້ກໍກອງຊາຍ. ສະບາຍດີ. ໂອ້ ມາເບິ່ງປີ້ງເຂົ້າຈີ່. ຕາແຊບ ຕາແຊບ. ອັນນີ້ຂອງວັດບໍ່ ຄືຂອງຂາຍ? ບໍ່ ທານ. ໂອ້ ແປວ່າຂອງວັດແມ່ນບໍ່? ໂອ້ ໂຮງທານ ໂຮງທານເຈົ້າ. ເພິ່ນປີ້ງເຂົ້າຈີ່ເດີ. ຊື່ນ້ອງຊື່ຫຍັງ? ໂດຍ ຂະນ້ອຍ ປໍເທົ່າໃດ? ປໍ 4. ປໍ 4 Good girl. ເອົາ ເຮົາມາລໍເບິ່ງນ້ຳດື່ມອີກເທື່ອໜຶ່ງ. ສະບາຍດີສາວໆ ໜຸ່ມໆ ຄະນະ ນ້ຳດື່ມແມ່ນບໍ່? ໂອ້ ມີເຂົ້າໜຽວພ້ອມ. ຄະນະຂາຍເຄື່ອງເຮົານະເຈົ້າ. ນ້ຳໝາກພ້າວ. ເອົາ ນ້ຳມັນ ໂອ້ຍ ດັງລະໄອສະຄຣີມສຳລັບເດັກນ້ອຍ. ເອົາທີດຽວ ທີດຽວ ກິນອີກຢູ່ແຖວນີ້. ອັນນີ້ເຮົາແລກວຽກງານ ສຳລັບຄົນຕັກບາດ ເຂົາເຈົ້າມາຫາກິນຂອງວັດຂອງວາ ບູລະນະບໍລິຈາກຕາມສົນໃຈ. ເອົາ ອີກເທື່ອໜຶ່ງ ຮອບສຸດທ້າຍ. ເອົາ ໄປແລ້ວເດີ. ສະບາຍດີຄະນະ. ຂຶ້ນກັບດາລາເດີ. ຂ້ອຍຖ່າຍຊື່ໆ. ລູກຊີ້ນ. ສະບາຍດີ ເຈົ້າ. ໂອ້ ໝາກເງາະ. ມີແຕ່ຂອງແຊບໆ. ສະບາຍດີເນາະ. ກະແລັມເດີລູກ ກະແລັມ ກະແລັມ. ອັນນີ້ແມ່ນຂອງວັດຂອງວາເດີ້ ຖ້າຢາກໃຫ້ກິນເພິ່ນມາ ເຮົາສາມາດມາກິນໄດ້ ບໍລິຈາກຕາມໃຈ. ບໍ່ອ້າຍ ໃສ່ຖົ່ວງອກ 3000 ໃສ່ຖົ່ວ ຄັນບໍ່ໃສ່ລະ 5000. ຄືເພງເນາະ. ກ໋ວຍຕຽວເຮືອບໍ່? ຊິກິນຈັກຖ້ວຍອ້າຍ? ຖ້ວຍດຽວ ຖ້ວຍດຽວ. ສະບາຍດີເນາະ ວ່າຈັ່ງໃດ? ອັນນີ້ຄະນະເນາະ ແມ່ນໃຜມາທັນກໍມາກິນນຳເພິ່ນເດີ ຊ່ອຍວັດຊ່ອຍວາແດ່ເນາະເຈົ້າ. ໂອ້ ເປັນຕາແຊບເນາະ ມີແຕ່ແນວແຊບ ນ້ຳຫວານ ນ້ຳຂຽວ ໂອ້ໂຫ. ອັນນີ້ກໍເປັນຕ້ອນຮັບແຂກ ເຊີນມາກິນ. ຊື່ຫຍັງເກາະ? ຊື່ຫຍັງ? ຊື່ນິດ. ຊື່ນິດ. ເອົ້າ ເຄີຍໄດ້ຍິນຢູ່ ຊື່ນິດ. ເອົ້າ ຂາຍຫຼາຍໆເດີ. ເອົາແລ້ວ ອັນນີ້ເຮົາກໍຄະນະພັກເຂົ້າ ເຮົາກໍຜ່ານມາອີກລະ. ອັນນີ້ກໍຄະນະ ໂອ້ຍ ເຮັດບຸນເຮັດຫຍັງ ເພິ່ນກໍດີໃຈແລ້ວບັດນີ້ ແມ່ນບໍ່? ຍິ້ມແຍ້ມແຈ່ມໃສ. ໂອ້ ກະເປົາ ລູກຄ້າລົດໃຫຍ່. ໂອ້ ກະເປົາຜືນລະເທົ່າໃດນີ້ເນາະ? ແສນປາຍ. ແສນປາຍບໍ່? ໂອເຄ ວ້າວ ມາເດີ ໃຜຢາກຊື້ກະເປົາ ກະເປົາງາມໆ. ເດີ ໝູ່ໃນສຽງດັງ ແຊບບໍ່ຫຼານ? ໂອ້ ສາກາດີຂອງກິນສຳລັບເດັກນ້ອຍມັກຫຼາຍ ມີຂອງເຢັນຂອງຮ້ອນ ແລ້ວລະ. ເຈົ້າ ສະບາຍດີ. ຕັກບາດແລ້ວ ງານແລ້ວກະ ໂອ້ໂຫ ໂອ້ ບາຍດີ. ແລ້ວວຽກແລ້ວງານແລ້ວເນາະ ນັ່ງຖ້າແລ້ວບັດນີ້. ເຈົ້າ ຢູ່ດີມີແຮງ. 8 ໂມງສ່ຳກັນ. ອ້າວ ແມ່ເຖົ້າບໍ່ເມື່ອຍບໍ່ ຍ່າງມື້ວານນີ້? ບໍ່. ໂອ້ ຍັງມີແຮງ. ແມ່ນບໍ່? ໄປນັ່ງຕາກແດດຢູ່ ເນາະ. ໂດນເຕີບ. 7 ຕື້ 500 ປາຍລ້ານ ດັ່ງນັ້ນ ໄດ້ທັງແມ່ຄູບາອາຈານ ແລະ ກໍພໍ່ແມ່ສັດທາຍາດໂຍມຂອງເຮົາ ຮ່ວມກັນຂອງເຮົາມາ ແຕ່ຕັ້ງແຕ່ມື້ວານນີ້ ມື້ນີ້ເລີຍ ມື້ຊືນເລີຍ ໂດຍໄດ້ 300 ລ້ານ ໄດ້ຂຽນໃຫ້ພໍ່ແມ່ ແລະ ຄູບາອາຈານພະພິກຂຸສົງ. ເອົາ ຜູ້ຢູ່ໃກ້ກໍໄປຈັບເດີ ຜູ້ຢູ່ໃກ້ອັນນັ້ນໄປຈັບນຳກັນເດີ ອັນນັ້ນເດີ ເອົາເຂົ້າ ເອົາເຂົ້າ. ປະທານເ ເອົາ ຄະນະພັກເມືອງ ໂອ້ຍ ປວດຂາສະບາຍ. ເອົາ ສາທຸນຳກັນເດີ. ເອົາ ສາທຸ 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 ອະນຸໂມທາ ມິ. ພ້ອມໃຫ້ເດີ. ອາຈານ ເອົາ ປິດພິທີໃຫ້ຂ້ານ້ອຍເດີ. ຂອບໃຈພໍ່ອອກແມ່ອອກ ຂ້ານ້ອຍຊິປິດກ້ອງ. ເອົາໂຕສຸດທ້າຍອອກເລີຍ ບຶດດຽວ ຂໍນາທີດຽວ. ອ່ະ ປິດສາກໃຫ້ແດ່. ເອົາ ກໍຂໍຈະເລີນພອນສັດທາຍາດໂຍມເນາະ ທີ່ໄດ້ມາຮ່ວມສ້າງບຸນສ້າງກຸສົນໃນຢູ່ທີ່ວັດສີສະຫວາດຊຽງດາ ໃນທີ່ນີ້ກໍອັນເປັນທ້າຍສຸດເນາະ. ກໍຂໍໃຫ້ທຸກທ່ານທຸກຄົນໃຫ້ມີແຕ່ຄວາມຜາສຸກ ໂດຍ ຈະເລີນສຸກໃນກາຍ ໃນສິນໃນທຳ ໂດຍ ໃນຄອບໃນຄົວ ໃຫ້ພະອາຈານມະຫາເຢັນສຸດ ກຳມະການສາສະໜາ ຂອງລາວ ຂອງພະນະທີ່ການປົກຄອງ ຊື່ອາຈານຊື່ຫຍັງອີກກໍເທື່ອໜຶ່ງ? ອາຈານສີກໍໄດ້ ສີກໍໄດ້. ຂອບໃຈຫຼາຍໆເດີ. ແລ້ວກໍຊິໄດ້ປິດສາກສຳລັບວິດີໂອມື້ນີ້. ອັດຖິກັນລະຍານັງ ມັດເຕກະລະ. ຖືກບໍ່ແຮງມາຈາກ ໂອເຄ ເຮົາກໍຊິໄດ້ ຕັ້ງນະໂມໃໝ່ ທາງປະຕູແລ້ວບັດນີ້ ໃຫ້ຕັ້ງດູຫຼາຍເນາະ ບໍ່ໄດ້ເນາະ ວຽກເຮົາແລ້ວ ໂດຍ ເອົາຕັ້ງນະໂມ ເອົາຕັ້ງກໍຕັ້ງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອັດຖິກັນລະຍານັງ ມັດເຕກັນລະຍານັງ ປະລິໂຍທານະກັນລະຍານັງ ສັດທັງ ສັບພະຍັນຕະນັງ ເກວະລະປະລິປຸນນັງ ປະລິສຸດທັງ ພົມມະຈາລິຍັງ ປະກາສາສະນຸໂພຄາສາ ອາຣາທະນັງ ກະໂຣມະ. ຂອບໃຈຫຼາຍ ແຟນຄລັບຊ່ອງລາວແຄນດາມີເດຍ ເຮົາກໍຈະປິດພິທີໄປເລີຍເນາະ. ເຈົ້າ ຂໍຂອບໃຈຫຼາຍໆທີ່ຕາມມາຊົມວິວ.